ເມນູເຮົານີ້ກໍຄືສາມຢ່າງເລີຍທຸກຄົນເອີຍ ມີຈຸຕັບຫວານ ແລ້ວກໍປີ້ງອີເຫັນທຸກຄົນ ແລ້ວກໍອົບອີເຫັນ. ໂອ້ ຕັບຫວານ ຫານບໍ່ ບໍ່ລຸງກິນອັນນີ້ເຈົ້າ. ເບິ່ງ ບ່າວສັນຍາຊິຊີມລອງເບິ່ງ ຕັບຫວານອີເຫັນ ບໍ່ເຄີຍກິນຈັກເທື່ອທຸກຄົນເອີຍ. ຄັກໄດ໋ ຂ້ອຍກິນແຫຼະ. ຕັບຫວານ ຫວານຄືຫວານອີ່ຫຼີເລີຍທຸກຄົນເອີຍ. ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມກາງຄືນນະ. ຕອນນີ້ບ່າວສັນຍາກັບບ່າວລຸງກໍຊິໄດ້ໄປນັ່ງຫ້າງທຸກຄົນເອີຍ ກໍຄືຊິໄປນັ່ງອູ່ດັກທາງໝິ່ນທາງຮອນທຸກຄົນ. ວ່າຊິໄປແຕ່ເວັນໆ ແຕ່ວ່າປົບຟ້າປົບຝົນທຸກຄົນ. ຕອນນີ້ຝົນກໍເລີ່ມເອື້ອນແລ້ວ ມີແຕ່ວ່າບ່າວສັນຍາກັບບ່າວລຸງກໍຊິໄດ້ເດີນທາງໄປເລີຍທຸກຄົນເອີຍ. ກ່ອນອື່ນໄປຕິດຕາມຮັບຊົມນຳກັນວ່າຊິໝານຫຼືບໍ່ໝານໃນຄ່ຳຄືນນີ້ທຸກຄົນ ໄປ. ຕອນນີ້ບ່າວສັນຍາຂຶ້ນຫ້າງເປັນທີ່ຮຽບຮ້ອຍທຸກຄົນ. ບ່າວລຸງກໍຢູ່ພຸ້ນນະ. ໂອ້ ໃຜບ່າວລຸງ ຢູ່ບໍ່ໄດ້ໃກ້ກັບເພິ່ນທຸກຄົນເອີຍ ເພາະວ່າທາງບ່າວລຸງເພິ່ນກໍບໍ່ຢາກຫານປານໃດເພິ່ນວ່າ. ບ່າວສັນຍາກໍຕັ້ງຢູ່ເປັນໝູ່ ແລ້ວກໍຢູ່ໃກ້ໆກັນອີກ. ລໍລຸ້ນນຳກັນທຸກຄົນ. ບ່າວສັນຍາກໍຊິຂໍພັກຜ່ອນກ່ອນນະ ເພາະວ່າຍ່າງມື້ເວັນນີ້ກໍເພຍໝົດມື້ທຸກຄົນ. ແລ້ວກໍຄັນວ່າເຮົາຊິໄຕ່ໄຟເຫິງກໍຢ້ານເນື້ອມັນໄດ້ຍິນສຽງເຮົາ ແລ້ວກໍຢ້ານມັນເຫັນແສງໄຟນະ. ມີແຕ່ວ່າລໍລຸ້ນໄປນຳກັນທຸກຄົນ. ແຈ້ງແລ້ວທຸກຄົນເອີຍ ບັນຍາກາດກໍບໍ່ເປັນໃຈໃຫ້ເລີຍ ວິດຝົນຕໍ່ຂຶ້ນມາ ມານັ່ງຫ້າງ ເຊົາຝົນແລ້ວມານັ່ງຫ້າງທຸກຄົນ. ລົມໝົດຄືນສອດແຈ້ງ ໜາວຈົນຊິແຂງເດນີ້. ປາດໂທ້ ບັນຍາກາດກໍບໍ່ເປັນໃຈເລີຍ. ກໍເລີຍວ່ານັ່ງທັງເໝັນທັງຮ້ອນ ແລ້ວກໍນັ່ງເລີຍ ບໍ່ເຫັນມາເລີຍທຸກຄົນ ມິດອິມຊິມ. ທາງເໝັນທາງຮ້ອນທ່ຽວຂີ້ຫຼາຍທຸກຄົນ ຜູ້ເຫັນບໍ່? ໂອ້ ໂອ້ ບໍລິເວນນີ້ມັນກໍມາທຸກຄົນ ທາງນີ້ມັນກໍມາ ແຕ່ວ່າເປັນນຳຝົນຕົກກ່ອນແດ່ບໍ່ ຈັ່ງວ່າມັນບໍ່ເຂົ້າມາ. ບ່າວສັນຍາກໍຍັງແປກໃຈຢູ່ໃດ໋. ໝູມັນຂວາມມານຳຫຼັງທຸກຄົນ. ໂອ້ ຮອຍເກີບບ່າວສັນຍານີ້ ໄປມື້ຄືນນີ້ກັບບ່າວລຸງນີ້ ນີ້ຮອຍນີ້ ມັນມາຢຽບນຳຫຼັງນີ້ ມັນໄປມື້ຄືນນີ້ໂລດທຸກຄົນເອີຍ. ມີແຕ່ວ່າຊິໄດ້ເດີນທາງກັບແລ້ວທຸກຄົນບັດນີ້ ບໍ່ຮູ້ວ່າທີມງານຊິໝານຫຼືບໍ່ນະ. ບໍ່ໝານທຸກຄົນເອີຍ ນັ່ງກັບບ່າວລຸງຄືນນີ້ ວິດຝົນແລ້ວກໍລົມ ໂອ້ຍໂທ້ ຄວາມໜາວນີ້ທຸກຄົນເອີຍ. ແຕ່ກໍວ່າອົດເອົາ ໃຫ້ມັນແຈ້ງຊະ. ຖ້າຝົນບໍ່ຕົກກັບບໍ່ລົມນີ້ກໍຊິພັງລະຫັດມັນໄດ້ຢູ່ດອກທຸກຄົນ ແຕ່ວ່າອັນນີ້ລົມຫັ້ນ ໂອ້ໂທ້ ສຽງລົມຫັ້ນ ຈົນກົກໄມ້ຢາກກົ່ນ ບໍ່ໄຫວວ່າສະພາບນີ້. ຕອນນີ້ຢູ່ທີ່ຫຼັງຄົວລາວທຸກຄົນ. ໂອ້ ບັນຍາກາດຍາມເຊົ້າໆ ປາດໂທ້ ອັນນັ້ນຈະເປັນພູມັນນະທຸກຄົນ ທີ່ແນມເຫັນນີ້ຈະເປັນພູມັນ. ບັນຍາກາດຕອນເຊົ້າໆ ສຽງໄກ່ສຽງກາຂັນ ໂອ້ ນີ້ ປາດໂທ້ ອັນນີ້ຈະເປັນບັນຍາກາດຍາມເຊົ້າທຸກຄົນ. ມັນມາ. ພີ້ໆ ສອງໂຕເດ້ທຸກຄົນເອີຍ ສອງໂຕ. ປ້າ ໄຂ່ຂວາທຸກຄົນເອີຍ. ມັນແນມບໍ່ເຫັນມັນນາເດນີ້. ປາດໂທ້ ເຫັນໄມ້ຕອກການີ້ຄັກເລີຍເດ້ທຸກຄົນ ມັນຍາວອີ່ຫຼີ. ໂອ້ ວ່າຊິເອົາໂຕໃດ ໂຕໃດກໍມີແຕ່ໂຕຍາວໆ. ມີແຕ່ຊິກັບຖຽງນານ້ອຍທຸກຄົນເອີຍ ບາດນີ້ ທາງທີມງານເຮົາກໍບໍ່ຮູ້ວ່າເພິ່ນມານຫຼືບໍ່ມານທຸກຄົນ ແຕ່ວ່າຝົນຕົກມື້ຄືນນີ້ຫາ ທາງພານທອງແທ້ກັບພານເປົາໄປຮອດດ່ານອັນພູມັນທຸກຄົນ ເຫັນເຂົາເຈົ້າຍ່າງກັບນະ ເພາະວ່າຝົນຕົກ ບໍ່ຮູ້ວ່າເພິ່ນອອກຕອນເດິກເພິ່ນມານຫຼືບໍ່. ທາງບ່າວສັນຍາກັບບ່າວລຸງນີ້ແລ້ວທຸກຄົນ ບໍ່ໄດ້ຫຍັງເລີຍ. ຄັນຝົນບໍ່ຕົກແລ້ວກໍລົມບໍ່ມີຫັ້ນ ຈະໄດ້ຍິນລະຫັດມັນຢູ່. ອັນນີ້ເທິງຝົນຕົກ ຝົນເອື້ອນ ພັດມີລົມອີກທຸກຄົນ ລົມບັກແຮງໆໜຶ່ງ ໝົດຄືນເລີຍ ຄືນນີ້ນອນໜາວ. ຮອດຖຽງນານ້ອຍແລ້ວທຸກຄົນ ບາດນີ້ ພານເປົາກໍຄືຊິກຳລັງມາ ເຫັນພາຍຖົງຢູ່ ຍັງບໍ່ທັນໄດ້ປົງ. ເປັນຈັ່ງໃດ ກຳລັງມາບໍ່? ກຳລັງມາ. ມາແຕ່ທາງໃດ? ພູມັນແຫຼະ. ອໍ ພາຍບໍ່ເຈົ້າບໍ່ຂຶ້ນນີ້ຫະ? ສອງພາຍຫັ້ນໃດ? ເຈົ້າເຮັດຫຍັງຢູ່? ຝົນຕົກ. ອໍ ແລ້ວບໍ່ເຈົ້າໄປທາງໃດ? ເອົາເຄື່ອງໄປໄວ້ຢູ່ໄອ້ນາ ຖ້ຳ. ຝົນເຊົາຕົກ ບໍ່ ຂ້ອຍກໍໄປນັ່ງ ລົມແຮງເລີຍຄືນນີ້. ລົມແຮງ ບໍ່ ແຖວດ່ານຫັ້ນ ຄັນວ່າບໍ່ໄປຫັ້ນ ເຍືອງແຖວດ່ານຫັ້ນຊິໄດ້ທັບ. ໂອ້ ບັກແຂ້ງແຫຼບໃດ. ແມ່ນບໍ່? ຍ່າງມາຕອນເຊົ້າຫັ້ນ ມີແຕ່ຮອຍມັນຫຼິ້ນແຖວດ່ານ ເຕັມໝົດ. ອາໂກ ໃຜຊິທັບມື້ເຊົ້າ? ອ້າຍກິດມັ້ງ ອ້າຍກິດມາແລ້ວ. ຍັງ. ໂອ້ຍ ສົງໄສອ້າຍກິດ. ໂອ້ ລົດທາງນີ້ໃດ ທາງໃດລະເຈົ້າໄດ້ຍິນ? ບໍ່ຮູ້ຄືກັນ ຂ້ອຍວ່າທາງອັນນີ້ ພານທອງແລ້ວສະ ກໍໄປນຳກັນຂອງເຂົາ. ປາດໂທ້ ທຸກຄົນ ອີເຫັນພານທອງທັບໄດ້ມື້ຄືນນີ້ ບັກໃຫຍ່ໝົດອີພໍ່ອີແມ່ມັນເລີຍ. ມີແຕ່ວ່າທາງເຮົາກໍຊິຄົວຈັກໜ້ອຍທຸກຄົນ. ທາງທີມງານເຮົາກໍຍັງມາບໍ່ຄົບທຸກຄົນ ຍັງພານທອງກັບອ້າຍກິດ ບ່າວສັນຍາກໍຫຼັງຈາກມາຮອດຖຽງນານ້ອຍ ກໍຊິໄດ້ໜຶ້ງເຂົ້າກ່ອນທຸກຄົນ ໜຶ້ງເຂົ້າຖ້າທີມງານກ່ອນ. ຍັງມີແຕ່ມົດອັນນີ້ບໍ່? ມົດໃນກົ້ນຫົວ. ຮະ? ມົດໃນກົ້ນຫົວ. ບໍ່ນະ ແມງເມົາເງົາໃຈ. ເລາະໄປທາງໃດຄືນນີ້ຫະ? ເລາະໄປທາງພຸ້ນ ທາງລົດອາໂສນ. ຄືເຫັນອັນນັ້ນ ໄຟເມົາໆຢູ່ດ້ານອັນພູມັນ. ວ່າຊິໄປນັ່ງທຳອິດ. ອໍ ໄປຮອດ ຊິຮອດບ່ອນແລ້ວຝົນຕົກ. ຝົນຕົກ. ຝົນຕົກແລ້ວກໍກັບເອົາອູ່ມາໄວ້ຖ້ຳ ຖ້ຳແລ້ວກໍລົງໄປທາງພີ້ ທາງອາໂສນ ແລ້ວກໍງູທາງອັນນັ້ນ. ໄປພໍ້ໃນໃສເຫັນຫະ? ນີ້ແຫຼະ ທາງບ່ອນ ບ່ອນເຮົາລົງ ບ່ອນກົກບັກໄຮຫັ້ນເດ້. ຕົ້ນໝາກພັບພີ້ບໍ່? ບໍ່ ເອີ ທາງລົງຕົ້ນໝາກພັບຫັ້ນແຫຼະ. ໂອ້ ພໍ້ນະຫັ້ນ. ລົງໄປຮອດທາງລົດພຸ້ນຈັ່ງພໍ້. ໂອ້ ລົງຮອດທາງລົດກໍພໍດີພໍ້ພໍດີເລີຍ. ລົງຮອດທາງລົດພຸ້ນ. ໄດ້ຍິນສຽງທັບບຶບໂລດ ເຮີວ່າ. ພໍ້ແລ້ວກະບໍ່ໄດ້ອີຫຍັງເລີຍ ຍົກໃສ່ແລ້ວກະຖົມເລີຍ. ຮຽບຮ້ອຍ. ຮຽບຮ້ອຍ. ອໍ ໄດ້ໜຶ່ງແຕ້ມເນາະ. ໄດ້ໜຶ່ງແຕ້ມ. ຕອນເຊົ້າໄປລັດທາງໃດຕອນເຊົ້າ? ຕອນເຊົ້າຂຶ້ນທາງພູມັນ. ເຫັນຢູ່ບໍ່ແຫຼະລະຫັດມັນ? ເຫັນແຕ່ຮອຍໂຕດຽວ. ອໍ ບັກຖອກຫັ້ນແຫຼະເນາະ. ບັກຖອກໂຕດຽວ. ບັກຖອກອັນເກົ່າ ເຈົ້າຂອງພູມັນ. ເອົາຍາກເດ້ບັກຖອກໂຕນີ້. ເອີ ເອົາຍາກເດ້ທຸກຄົນເອີຍ. ທາງອ້າຍເພິ່ນກໍມາແຫຼະທຸກຄົນເອີຍ. ເປັນຈັ່ງໃດອ້າຍ ໄປນັ່ງຄືນນີ້? ໂອ້ຍ ງຽບຈິບເລີຍ ມັນ ມິດອິມຊິມ. ຟັງລະຫັດບໍ່ໄດ້. ລົມ ນ້ຳຝົນໂປະປະໂປະປະ. ທີ່ຈິງກະ ມັນກະອັນ ຫອນມັນກະກິນໝາກໄມ້ຂ້າງໆ ແຕ່ວ່າບໍ່ໄດ້ຍິນລະຫັດມັນຫັ້ນນະ. ໂອ້ ມາຍາມມື້ເຊົ້າຈັ່ງ ໂອ້ ມັນກິນແຕກຖີບ ມື້ແລງຊິໄປນັ່ງ. ໝາກຫຍັງແຫຼະ? ໝາກຂີ້ໝູ. ໝາກຫາດຂີ້ໝູຫະ? ເອີ ເອີ ບ່ອນວ່າສັນຍານັ່ງມັນຊິບໍ່ເປັນແລ້ວບໍ່? ເອີ ບ່ອນໃດເຈົ້າເຄີຍນັ່ງ? ພູມັນ ເຈົ້າຍິງສອງ ພູມັນ. ເອີ ໄປໂລດ. ຂ້ອຍເຫັນໃນອັນຜົວລາວນີ້ກະແຕກຖີບຢູ່ ມັນກິນ ມື້ແລງ ເອົ້າ ໄປນັ່ງ. ດຽວມັນບໍ່ໝາກ ເພາະວ່າຂ້ອຍມາຊ່ວງນັ້ນ ມັນຊ່ວງກ່ຽວເຂົ້າເດ້ອ້າຍ. ໂອ້ຍ ມັນໝາກແລ້ວ ຄັນວ່າໝາກຂີ້ໝູຫະ. ແມ່ນ ໝາກຂີ້ໝູຫັ້ນແຫຼະ. ເອີ ໂອ້ ມັນເປັນໜ່ວຍເປືອກແຂງໆຫັ້ນໃດ໋. ແມ່ນ. ເອີ ນັ້ນແຫຼະ. ດຽວຊິໄປເບິ່ງ. ທາງອ້າຍເພິ່ນກໍບໍ່ໝານທຸກຄົນ ໝານກະຮອກໂຕໜຶ່ງເພິ່ນວ່າ. ເບິ່ງ ນີ້ອີເຫັນທຸກຄົນ ບັກໃຫຍ່ເລີຍ ອັນນີ້ກິນຕັບຫວານໄດ້ບໍ່ອ້າຍນີ້ຫະ? ໂອ້ຍ ກະແນວມັນແຊບແລ້ວ. ປາດໂທ້ ຫາງມັນບັກຍາວໆໜຶ່ງ. ມື້ຄືນນີ້ແທກໂກໂກ້ກັບເບົາລຸງຢູ່ມື້ຄືນນີ້ ໄດ້ແຕ່ຄືປ້າຍທຸກຄົນເອີຍ. ໂອ້ ຊິເປັນຕາໄດ້ຢູ່ບໍ່ອ້າຍ ວາງລວຍທາງໂກໂກ້ນີ້? ບໍ່ໄດ້ແລ້ວເນາະ. ກົກຫາງບັກຍາວໆເລີຍທຸກຄົນ. ກິນໝາກສະເດັດບໍ່? ວ່າຊິໄລ່ຕົງທາງຜ່ານປ່າ. ຫຼັງຈາກເຮົາໜຶ້ງເຂົ້າແລ້ວທຸກຄົນ ເຮົາກໍຊິໄດ້ໄປຄົວອີເຫັນນຳທີມງານກ່ອນນະ ບັດນີ້ ພໍໄດ້ກິນໜັງກອບຊອຍຈຸທຸກຄົນ ຫິວເຂົ້າແລ້ວບັດນີ້. ໂອ້ ຄັກເນາະ ເອົາແບບໃໝ່ໆໂລດເດີ. 10 ຄົນກິນໝົດບໍ່ເຈົ້າວ່າ? ໂອ້ຍ ບໍ່ໝົດ ແຕ່ຫ້າຄົນເຮົາກໍຍັງເບິດ. ບໍ່ໝົດ. ເຈົ້າມີແນວຊິໄດ້ຖິ້ມ. ຖິ້ມຂີ້ມັນ. ບໍ່. ເປັນຫຍັງ? ກະດູກ. ກະດູກເກັບໄວ້ ເຫັນບໍ່ ຄື ນັກລ່າເຮົານີ້. ເອີ ເອີ ເຫັນບໍ່ ພານໃຫຍ່ບອກແມ່ທັບກຸ້ງເກັບກະດູກແລ່ນໄວ້ ມັນຈັ່ງມາ. ໂອ້ຍ ໂອ້ຍ 2-3 ເດືອນນີ້ເດ້ ບໍ່ໄດ້ກິນອີເຫັນນີ້ເນາະ. ຕັ້ງແຕ່ຢູ່ເຊນວນ ໂອ້ ແຕກແລ້ວໜັງ. ຕັ້ງແຕ່ຂ້າວຟັນ ແມ່ມາກິນໄຂ່ດີນະ. ໂອ້ ກິນໝາກອັນນີ້. ກໍມີບັກເຫັນຕົ້ນໃນບັກໄຂ່ດີນໄປຈອບໂລດ ຕົກລົງ. ໝາກແນວໃດວະ? ຖ້າສັກກໍນອນຖ້າມັນໃນຕົ້ນຂະລິນກໍໄດ້. ໄດ້. ປາດໂທ້ ເຫຼືອງແອມແຕມເລີຍທຸກຄົນເອີຍ ບາດນີ້ ເຫຼືອງແອມແຕມເລີຍ ເລີ່ມຊິໄດ້ທີ່ແລ້ວເດ້ນີ້. ຫຼັງຈາກເຜົາອີເຫັນນຳເຂົາເຈົ້າ ກະເລີ່ມຊິສຳເລັດແລ້ວທຸກຄົນເອີຍ. ບ່າວສັນຍາກະຊິໄດ້ໄປຕັກນ້ຳກິນກ່ອນ ເພາະວ່ານ້ຳກິນເຮົານີ້ກະ ຄັນຊິກິນແນວນີ້ກະກິນບໍ່ໄດ້ທຸກຄົນ ມັນແດງແຮງ ເຮົາເອົາໄປຕົ້ມກະແດງ. ເພາະສະນັ້ນແລ້ວ ບ່າວສັນຍາຊິໄປຕັກພຸ້ນແຫຼະ ທາງຖຽງພັນປາພຸ້ນແຫຼະທຸກຄົນ ມັນໃສດີ. ຕັກນ້ຳກິນກ່ອນທຸກຄົນເອີຍ ບາດນີ້. ຮອດບ່ອນຕັກນ້ຳກິນແລ້ວທຸກຄົນ ຈະໄດ້ມາຕັກຢູ່ຮ່ອມພູນີ້ນະ. ນີ້ ລົດມໍໄຊເຮົາກໍຈອດໄວ້ນີ້ ເພາະວ່າຕາມຮ່ອມພູນີ້ນ້ຳມັນຊິໃສ. ຄັນວ່າເຮົາກິນນ້ຳໃນຮ່ອງ ໂອ້ ມັນຢາກແດງທຸກຄົນເອີຍ. ບ່າວສັນຍາກິນແທບຈະບໍ່ລົງເລີຍ ໃນນີ້ມັນຢາກໃສ. ນີ້ເຫັນບໍ່ທຸກຄົນ ຄັນວ່າຊິພໍກິນຢູ່ນີ້ ນີ້ ເບິ່ງຕາມຮ່ອມພູນີ້ ມັນຈະໃສເລີຍນີ້ນ້ຳ ເຫັນຮອດຫຼືບຫີນ. ບ່າວສັນຍາຊິຕັກເອົາໃນນີ້ແຫຼະ ເອົາເມືອກິນທຸກຄົນເອີຍ. ສຳເລັດທຸກຄົນບາດນີ້ ໄຄແດ່ທຸກຄົນ ໄຄແດ່ ແຕ່ວ່າມີນ້ຳຫີນ ມັນກະໃສພໍສົມຄວນ. ແຕ່ວ່າຄັນວ່າໄປກິນນ້ຳໃນຫັ້ນນີ້ ໂອ້ຍ ທຸກຄົນເອີຍ ແທບຈະກະເພາະບໍ່ຢາກລະລາຍເລີຍ ນ້ຳມັນຂຸ່ນແຮງອີ່ຫຼີລໍ. ມີແຕ່ວ່າເຮົາຊິໄດ້ເດີນທາງກັບກ່ອນບາດນີ້. ໂອ້ ເອົາປານນັ້ນບໍ່? ແມ່ນ. ເອົາກຸ້ມເລີຍເນາະ. ເອີ ກຸ້ມເລີຍ. ນີ້ ເປັນຈັ່ງໃດ ຄັກຢູ່ບໍ່ນ້ຳນີ້? ໃຫ້ໄດ ພໍກິນຢູ່ໄດເນາະ. ມັນກະໃສ. ມາຮອດພີ້ກະທີມງານເຮົາກະເຮັດປົກເປັກປົກເປັກຢູ່. ຊິເຮັດເມນູໃດພານທອງອັນນີ້ຫະ? ອົບ ອົບອີເຫັນ. ໂຕ ແນວນີ້ແລ້ວມັນຄັກທຸກຄົນ. ໂອ້ ທາງນັ້ນກະຂົ້ວຢູ່. ອັນນີ້ຄືໜັງກອບຕັບຫວານທຸກຄົນ. ປາດໂຕ ນີ້ ມີແຕ່ກ້ອຍແຈ່ວ ແລ້ວກະຊິກິນໜັງກອບໃຫ້ເບິ່ງເລີຍນີ້. ໂອ້ ມັນຄັກອີ່ຫຼີເດ້ທຸກຄົນ. ມັນກະຫາມາເພີ່ມເນາະ. ເບິ່ງ ປາດໂທ ແລ້ວລະເດ້ທຸກຄົນ. ປາດໂທ ເບິ່ງ ເຮົາຈັກໂບກລອງເບິ່ງທຸກຄົນເອີຍ. ນີ້ ໜັງກອບອີເຫັນທຸກຄົນ. ປາດໂຕ ທຸກຄົນ ສຸກແລ້ວບາດນີ້ ຄາອີເຫັນ. ປາດ ນ້ຳມັນເຍິ້ມໆເລີຍ. ມີແຕ່ວ່າຊິພັກ ແລ້ວກະຊິກິນເຂົ້າກິນນ້ຳທຸກຄົນ. ທັງອົບກະເລີ່ມຊິສຸກແລ້ວໄດ໋ນີ້. ໂອ້ ແມງວັນຢາກຫຼາຍເນາະ. ໂອ້ ເຮັດອັນໃດຈຶ່ງຊິໃຫ້ແມງວັດໜີນີ້ບໍ່? ກິນເອົາໂລດແຫຼະ. ເຂົາຢູ່ມຸ້ງພຸ້ນແຫຼະ. ເອົາມຸ້ງມາກາງ. ເອົາ ແຮ່ງຢາກໃຫ້ມັນໄດ້ຫຼາຍກວ່ານີ້ ຊິຫາເອົາມຸ້ງມາກາງເອົາ ຊິຜັດກອບກິນ. ຂົ້ວຕິ. ຂົ້ວກິນບໍ່ຍັງແຊບ. ພໍແລ້ວນະ ໄຕດຸມໆໂລດ. ເອົາເລີຍບໍ່? ອ້າວ ບາດນີ້ ນີ້ເດ້ ຕົວນີ້ເດ້ ບໍ່ຈີ່ບໍ່ຕົວນີ້? ສຸກບໍ່? ໂອ້ ບິນສະແໝ່ເຜິ້ງເນາະ. ຜູ້ໃດວ່າປີ້ງນີ້ສຸກກຳລັງດີເນາະ. ພໍດີແຊບສ່ຳນີ້. ຂ້ອຍນີ້ປີ້ງ ເອົາປາແດກມາທາຈັກໜ່ອຍ ມົນມັນທັບໝໍ້. ເອົາ ແລ້ວລະໄດ໋ບັດນີ້ ລົງມື ລົງມື. ພໍດີເຕັມຖ້ວຍແລ້ວເນາະ. ມາ ມາ ທຸກຄົນກິນເຂົ້ານຳກັນບັດນີ້. ເມນູເຮົານີ້ກໍຄືສາມຢ່າງເລີຍທຸກຄົນເອີຍ ມີຈຸຕັບຫວານ ແລ້ວກໍປີ້ງອີເຫັນທຸກຄົນ ແລ້ວກໍອົບອີເຫັນ. ເວົ້າງ່າຍໆກໍຄືບັກເຫັນຫັ້ນແຫຼະທຸກຄົນເອີຍ ໂຕເຖິກແມ່ນບໍ່? ພັນໃຫຍ່. ແມ່ນ. ເປັນຈັ່ງໃດອ້າຍ ແຊບຢູ່ບໍ່? ໂອ້ຍ ໄຄແດ່ຈັກໜ່ອຍ ໄຄແດ່ກໍຈັກໜ່ອຍເນາະ. ແລ້ວນີ້ກໍມີແຮງໄປລັດໄດ້ແນວນີ້ ແຕ່ກໍກິນແຕ່ຂຽດ. ໂອ້ຍ ທາງທີມງານວ່າກິນຂຽດກໍໄຄໄດ້ ໄຄກວ່າອັນ ກິນເສັ້ນເຝີ ກິນເສັ້ນເຝີ. ໂອ້ ຕັບຫວານ ຫານບໍ່ ບໍ່ຫຼົງກິນອັນນີ້ເຈົ້າ. ເບິ່ງ ບ່າວສັນຍາຊິຊິມລອງເບິ່ງ ຕັບຫວານນີ້ເຫັນບໍ່ເຄີຍກິນຈັກເທື່ອທຸກຄົນເອີຍ. ຄັກໄດ໋ ຂ້ອຍກິນແຫຼະ. ຕັບຫວານ ຫວານຄືຫວານອີ່ຫຼີເດ້ທຸກຄົນເອີຍ. ຕັບຫວານແລ້ວກໍໜັງກອບນີ້. ມີແຮງແລ້ວທຸກຄົນເອີຍ ຄືວ່າມີຊີວິດຊີວາເຂົ້າມາໜ້ອຍໜຶ່ງລະ. ມາ ມາ FC ມາກິນນຳກັນບາດນີ້. ສັ່ງແມງວັດ ອົບເຮົານີ້ມັນບໍ່ທັນໄດ້ຈີ່ ມັນຄັກເລີຍເນາະ. ຕັບຫວານແນວນີ້ຄິດຮອດແມ່ເຖົ້າກຸ້ງເນາະ. ໃສ່ຊອຍຈຸ ເຕັມທ້ອງໄວ້ເນາະ. ເອົາມາຄັບກຸ້ງມັກຂະໜາດເນາະ. ໂອ້ຍ ແຕ່ວ່າເພິ່ນມານີ້ ຂ້ອຍຊິເກັບກະດູກໃຫ້ເພິ່ນອີກ. ຄັນວ່າເລື່ອງຢາບຳລຸງກຳລັງ ຫູຕັ້ງໃສ່ໄດ້. ແມ່ເຖົ້າກຸ້ງຫັ້ນໃດ ເຖົ້າແລ້ວຍັງຫ້າວຢູ່ເນາະ. ເຖົ້າກໍຍັງຫ້າວຈົນຫົວອອກອະ. ຫາໃສ່ເຝີ ເຝີຖ້ວຍ 300,000 ເຄີຍກິນບໍ່ເຈົ້າ? ເຝີຖ້ວຍ 300,000 ບໍ່ແຊບ ມັນຈະອຸ້ງກັນຈັກໜ່ອຍ ແມ່ນບໍ່? ຂ້ອຍກໍຫົວກໍຮູ້ໄດ້ວ່າເຝີຖ້ວຍໜຶ່ງ 300,000 ເພິ່ນກິນ ຮູ້ນຳພັນທອງ. ພານມອງໄປກິນມື້ໜຶ່ງຈັກຖ້ວຍຫຼາຍປານໃດ? 250,000. ພານມອງກັບພານເດືອນກິນ. ບໍ່ໄດ້ ຂ້ອຍເມຍຮ້າຍ. ກິນບໍ່ໄດ້ບໍ່? 3 ເດືອນເຂົາກໍບໍ່ໃຫ້ເຂົ້າໃກ້. ຈ້າຊື່ໆນະ ຈ້າແຕ່ກູກິນເຝີຫາ 3 ເດືອນເຂົາບໍ່ໃຫ້ເຂົ້າໃກ້ເລີຍ. ໂອ້ ຢູ່ບໍ່ເປັນພໍໄດ້ບາດນີ້ ມ່ວນຢູ່ເນາະ. ເປັນເງິນຊິໄປກິນຄືເຂົາ ໂອ້ຍ ເຂົາຖິ້ມສົ່ງຖິ້ມເສື້ອລົງກະລາງແລ້ວບາດນີ້. ເຝີກໍເຝີເສັ້ນດຳ. ກະຈຽວງາມບໍ່? ກະຈຽວງາມ. ເວົ້າຫຍອກຊື່ໆ ກໍໃນໃຈກໍບໍ່ມັກດອກ ເວົ້າຫຍອກເມຍຊື່. ແຕ່ກໍພໍແລ້ວນະ ມັນກະເອົາວ່າແມ່. ແລ້ງນະ ແລ້ງ ແລ້ງ. ຂຶ້ນໄດ້ບໍ່ລຸງ? ຢູ່ບ້ານເຮົາບໍ່ໄດ້ມີ ພານປ່າກໍບໍ່ມາເນາະ. ເອີ ລາວເມືອລະບໍ່? ແມ່ນຮະ ຢູ່ບ້ານເຮົາບໍ່ມີ ເມືອລະພານປ່າ ເມືອລະພານປ່າ. ເມືອແລ້ວບໍ່ເຫັນລະ. ຈະໄປບໍ່ເຫັນລະບໍ່? ໄປປະນ້ຳ. ບໍ່ ບໍ່ໄດ້ໄປຮອດຖຽງລາວ. ບໍ່ຮູ້ຊິໄປເຫັນລາວ. ຄັນບຸນບໍ່ດີ ດວງບໍ່ດີ ບຸນບໍ່ມີນີ້ ບໍ່ໄດ້ເຫັນໄດ້ພານປ່າໃດ. ອໍ ສົມຊື່ວ່າພານປ່າ. ພານປ່າຫຍັງວະ? ລຶກລັບເນາະ ລຶກລັບ. ໂອ້ ມັນ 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 ມັນຄັກເລີຍ ຕິດປາກຕິດຄໍ. ອີ່ມແລ້ວທຸກຄົນເອີຍ ບາດນີ້ມີແຮງ ຂອງກິນມື້ນີ້ກໍປາດໂທ້ທຸກຄົນ ໄຄແຕ່ແມ່ທັບກຸ້ງບໍ່ໄດ້ມານະ ຄັນແມ່ທັບກຸ້ງມານີ້ເຕັມຕອງຄືເກົ່າທຸກຄົນເອີຍ. ອີ່ມແລ້ວ ມີແຕ່ວ່າບ່າວສັນຍາກໍຊິໄດ້ພັກຜ່ອນກ່ອນທຸກຄົນ. ເອົາ ທຸກຄົນ ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມ EP ໜ້າທຸກຄົນ. ຈັ່ງໃດກໍຂອບອົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ ແລະ ວິດີໂອນີ້ ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.